ະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເດີ ສະບາຍດີຕອນເຊົ້າ. ເຊົ້າໄທກະຊ່ວງນີ້ກະຈະເນັ້ນຢູ່ເຮືອນ ແລ້ວກະເຮັດກິນທຸກຄົນ. ຢ່າພາເປີດເຜົາໜ້າຍກັນເດີ. ເຊົ້າໄທກະຢາກໄປຫາຢູ່ຫາກິນ ໄປຫາເລາະປ່າຄືກັນຫັ້ນແຫຼະທຸກຄົນ. ແຕ່ວ່າຂາໄປມີໄດ້ຊື່ໆທຸກຄົນ. ອັນເຈີເຊົ້າໄທກະພຸ້ນ ຢູ່ປ່າຢູ່ດົງ ຢູ່ບ່ອນຫາຢູ່ຫາກິນພຸ້ນແຫຼະທຸກຄົນ. ແຕ່ວ່າໄອ້ເລີ ໄປເສີກະມີໄດ້ ແມ້ແຕ່ເອົາໂຕຕົວເອງກະຍັງມີລອດທຸກຄົນ. ຍ່າງໄປຍ່າງມາແຖວເຮືອນຍັງເມື່ອຍເລີຍ. ນັ່ງຫັ້ນເຈີເຮັດກິນໄດ້ຊື່ກະຍັງເມື່ອຍທຸກຄົນ. ເຊົ້າໄທເປີດຮ້ານເຮັດເລັບນະ ນັ່ງເຮັດເລັບກະຍັງພໍແຫ້ງໄດ້ທຸກຄົນ. ຄູ່ມື້ນີ້ນະ ເຮັດເລັບກະຈຳເປັນຊື່ໆ ຈຳເປັນຍ້ອນວ່າແບບຫາເງິນພໍໄດ້ຊື້ໄດ້ກິນ. ຄັນມີຫາເພິ່ນມີໄດ້ກິນທຸກຄົນ. ຫາເພິ່ນພໍໄດ້ກິນແດ່ ພໍໄດ້ໃຊ້ຄ່ານ້ຳຄ່າໄຟ ພໍໄດ້ຊື້ຂະໜົມໃຫ້ລູກຈັກໜ້ອຍ. ລູກຢາກກິນຂະໜົມ ຈັກໜ້ອຍລູກຢາກກິນຂະໜົມທຸກຄົນ. ກະເລີຍຈຳເປັນຕ້ອງໄດ້ຫາ. ມື້ນີ້ກະຢາກມາເຮັດກິນ ຢາກມາອຸ່ນຫອຍ ຕົ້ມຫອຍ ແລ້ວກະຈົກຫອຍໄວ້ ຈົກໄວ້ແລ້ວກະມາອຸ່ນ ຕົ້ມໃສ່ເບີມີຂູດກັບຫົວຊິງໄຄ ຕົ້ມ ວ່າຢາກມາກ້ອຍຫອຍທຸກຄົນ. ເຊົ້າໄທກິນກ້ອຍຫອຍ ແຕ່ລູກເພິ່ນນະສັ່ງເມນູມາແລ້ວທຸກຄົນ. ລູກກົກເຊົ້າໄທນະສັ່ງເມນູມາວ່າຢາກກິນປົ່ນໝາກເຂີ ກະເລີຍຢາກຕົ້ມໝາກເຂີປົ່ນນຳ ແລ້ວກະຢາກກິນກ້ອຍຫອຍນຳມື້ນີ້. ຢາກດັງໄຟຢູ່ນອກຢູ່ທຸກຄົນ ແຕ່ວ່າມີແຕ່ແຫ້ງໄປຫາຟືນ. ແຕ່ເກົ່ານະ ອັນເຊົ້າໄທນະດັງຟືນຢາງບົງ ແບບຕັດຢາງບົງຢູ່ໃນຂ້າງໆນີ້ເດ້ ແລະ ທາດ ແລ້ວກະພໍໄດ້ດັງທຸກຄົນ. ແຕ່ອັນນີ້ນະ ຟືນນະໝົດແລ້ວ ມີແຕ່ຟືນຢາງບົງ ແບບມີແຕ່ຕັດຢາງບົງຫັ້ນນະ ມີແຕ່ຟືນ ແລ້ວກະຫາເກັບເອົາມາຫຍິກມາຍ່ອຍນີ້ມາດັງຈົນໝົດທຸກຄົນ ໝົດຟືນແລ້ວກະເລີຍໄດ້ດັງຖ່ານ. ດັງຖ່ານນີ້ກະແພງ ຖ່ານນີ້ກະເປົາໜຶ່ງ 50,000 ກີບ 50,000 ກີບ ເປົາກະມີແຕ່ໃຫຍ່ໄປເລີຍທຸກຄົນ. ຄັນວ່າເຮົາໃຊ້ດັງໄຟໜຶ້ງເຂົ້າເຮັດກິນນີ້ກະປະມານສາມມື້ ສີ່ມື້ ສາມມື້ ສີ່ມື້ໝົດເປົາໜຶ່ງ ສາມມື້ ສີ່ມື້ເປົາໜຶ່ງ 50,000 ເດ້ທຸກຄົນ. ສາມສີ່ມື້ນະເປົາໜຶ່ງນະ ຖ່ານນີ້ເປືອງຂະໜາດ ເຮົາເຮັດກິນນີ້ນະ. ຢາກໄດ້ຟືນຢູ່ ແຕ່ວ່າຝົນກະຕົກແດ່ ມື້ຄືນກະຕົກແຮງໆ ຝົນຕົກແດ່ ແລ້ວກະມັນມີໄດ້ຟືນທຸກຄົນ ຈັກຊິໄປຫາຟືນຢູ່ໃສ. ຄັນວ່າເຮັດໄຮ່ເຮັດສວນ ເຮົາໄປແບະມາແຕ່ໄຮ່ແຕ່ສວນນະໄຄແດ່. ອັນນີ້ເພິ່ນເຮົາມີໄດ້ເຮັດໄຮ່ເຮັດສວນເດ້ ມັນເລີຍມີໄດ້ຟືນ. ລູກສາວຜູ້ໄທຢາກກິນໝາກເຂີທຸກຄົນເອີຍ. ເຂົາເຈົ້າມາຫາຍເຮີສາວຜູ້ໄທເດ້ນີ້ ໝາກເຂີຢູ່ໃນອັນນັ້ນນະ ສາວຜູ້ໄທປູກເອງທຸກຄົນ. ໝົດລູກເປັດກິນ ໝົດເປັດກິນທຸກຄົນ. ຄັນເປັດມີກິນນະ ໂອ້ຍ ຊ່ຳມີກິນໝາກເຂີສາວຜູ້ໄທປູກນະ ໄກ່ ເປັດໄກ່ຕອດກິນ. ອັນນີ້ 15,000 ນີ້ສາວຜູ້ໄທຊື້ທຸກຄົນ. ເບິ່ງເຄິ່ງໂຕຟາງນີ້ ຄືເຫັນອັນນັ້ນ ຄືເຫັນລູກສາວຜູ້ໄທນະ ມັນວ່າມັນຈະກິນປົ່ນໝາກເຂີ ກະເລີຍຊື້ຊະ ເນີ້ຍ. ແກ່ແລ້ວຈັກບາງໜ່ວຍກະ ວ້າວ ແມ່ແຈ່ວພ້ອມ ແຈ່ວລາກິນ ລາກິນ ແມ່ຢາກກ້ອຍ ກ້ອຍບໍ່? ເອີ ກ້ອຍ ກ້ອຍມີໝົດເດີ ຫຼາຍ ເລີຍແມ່ ແບບຈົ່ງໄວ້ແນ່ລະ ລະກ້ອຍແຈ່ວລະ ລະຈັບເອົາ ລະຈ້ຳແຈ່ວແຊບໄດ້ເຮີ້ຍ. ຕົ້ມຫອຍແລ້ວກະຄ້າງໝໍ້ຢູ່ ຕົ້ມມັນ ຕົ້ມມະເຂືອອີກທຸກຄົນ. ເບິ່ງລູກຊາຍຜູ້ຢາກກິນອັນ ຢາກກິນຕົ້ມມະເຂືອ ຢາກກິນເຫັນມະເຂືອ ແຕ່ວ່າມີໄວ ເພິ່ນວ່າຢາກເຂົ້າ ກິນເຂົ້າເປະກ່ອນ ກິນເຂົ້າເປະຫູເປັດ ແຊບບໍ່ລູກ? ແຊບ. ອີ່ມແລ້ວກິນເຂົ້າ ໄປກິນຕອນສາຍພຸ້ນນີ້. ທຸກຄົນ. ໃຫຍ່ແລ້ວເປັດນະ. ໂອ້ ໝົດ. ນີ້ເຂົ້າເປ້ແລ້ວຄ່ອຍທອດ. ເອົາ ຕຳແຈ່ວເລີຍ. ຫຳເຄິ່ງເປົາ ແປັບດຽວທຸກຄົນ ໝົດ ເພາະວ່າເປັດສາວໄທນະ 17 ໂຕທຸກຄົນ. ມັນກິນຫຼາຍເປັດນີ້ນະ. ເຮົາເກີເຊົ້າແລງ ເກີຄາບລະຄູ່. ຈ້ຳແຈ່ວ ນີ້ກ້ອຍ ແບ່ງຈ້ຳແຈ່ວແດ່ ແລ້ວກະກ້ອຍແດ່ ຫອຍ. ສາວໄທຊິຈີ່ໝາກຕຽວ ຈີ່ໝາກຕຽວ ເຍີະ ປົ່ນໝາກເຂືອ ເຮົາຕ້ອງຈີ່ເດ້ທຸກຄົນ ໝາກຕຽວມັນຈັ່ງຫອມ. ຈີ່ແບບໃຫ້ມັນເກີດຂີ້ເຖົ້າແດ່ ໃຫ້ມັນໄໝ້ໆແດ່ ມັນຈັ່ງແຊບ. ຫື? ໄມ່ກິນ. ແຊບບໍ່? ແຊບ. ມັກ ມັກພໍ ວ່າ ຍອດ ສຸດຍອດ. ເກືອກໍສຸກແລ້ວ. ບິນກັນກ່ອນນະ ຢ້ານຊ່ວງແຮງ ຫອມຄັກອີ່ຫຼີ. ກ້ອຍຫອຍນີ້ໄມ່ໄດ້ ອັນ ຊື້ມະນາວນະ ມີກິນກໍຢາກກ້ອຍຫອຍ. ສ່ຳເງິນກ້ອຍຫອຍເລີຍ. ເກືອ. ລົງເສື້ອຂະໜໍຄັກ ບໍ່ໄດ້ລົດຊາດ. ນ້ຳປາແດກໜ້ອຍໜຶ່ງ. ຂາດເປີໄປວະ? ຂາດກະໂຄ. ນ້ຳປາແດກ. ແມ່ເອົາໄປໃຫ້ເຂົາປູນຳ ຫຼາຍ ເຂົາບຸນເຂົາເດ້. ຈັ່ງວ່າເດ້ ເພິ່ນກິນຮອດປູເພິ່ນໄດ້ ກິນແຊບໆ ໄປໜ້ອຍ ໃຫ້ປູຮອດຫຍ້າໄດ້ ດີເດ້ເພິ່ນ ເພື່ອທີ່ດີ ແບບນີ້ເຮົາ ເພື່ອທີ່ດີ. ເອົາປາແດກບໍ່ ເອົາໝູນບໍ່ ເອົາເຮີຢູ່ບໍ່ໝູນ? ບໍ່ໄດ້ດອກ ເຮັດໄປຈັ່ງຊັ້ນແຫຼະ. ເອີ ກໍເອົາ ເມຍກໍເອົາ ພີ່ນ້ອງເອີຍ ຊິໄດ້ຊິດຽວດອກນະ. ເປັນຂະໜົມ ເປີກໍເຍີະຢູ່ເລີຍ ສຳອາຫານອັນຍາຄຸເລີຍນີ້ກະ ກິນຢ່າງລະຄຳ. ກ້ອຍຫອຍກໍເຍີະ ຫອຍຈ້ຳແຈ່ວ ຂີງກໍເຍີະ ອາການຂອງຄົນຢາກເຂົ້າ ຄືສາຍຂອງຄົນຄືອີ່ມເປັນທີ່ຮຽບຮ້ອຍ. ໄປຢູ່ຮ້ານ ເຝົ້າຮ້ານໃຫ້ແມ່. ສາຍໆ ພໍດີພຸ້ນແຫຼະ ຈັ່ງເຈີອີກ. ກິນເຂົ້າຊ່ອງພໍ່ແມ່ຄືເກົ່າ. ມາແລ້ວເດີ. ບ່າວຜູ້ໄທວ່າມື້ນີ້ນະ ມີແຕ່ພັກຜ່ອນ ມີຂຶ້ນພູ ເພາະວ່າມື້ຄືນຝົນຕົກແຮງເດ້ ຂຶ້ນພູກະທາງຍາກ. ຢ່າພາຫຼານໄປໂຮງໝໍ ນ້ອງສາວໂທຫາ ໃຫ້ພາຫຼານໄປໂຮງໝໍ ຫຼານໄມ່ສະບາຍ. ໂອ້ຍ.